ສະບາຍດີ ມື້ນີ້ມາພົບກັບພະສີໂຫ ບຸນສິດປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິມາ ພາມາເບິ່ງຕາມເສັ້ນທາງເນາະ ຕາມເສັ້ນທາງ ຢູ່ທີ່ບ້ານທາງແຫ້ງ ເມືອງໂຂງສະໂລນ ແຂວງສາລະວັນເນາະ. ບັນຍາກາດຕາມເສັ້ນທາງ ຢູ່ທີ່ບ້ານທາງແຫ້ງ ເມືອງໂຂງສະໂລນ ແຂວງສາລະວັນ ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນສິດປະເສີດເດີ. ກົດໄລກົດແຊເນາະ ກົດຕິດຕາມເດີ ເປັນກຳລັງໃຈໃຫ້ພະສີໂຫ ບຸນສິດປະເສີດໃຫ້ເນາະ. ພາບບັນຍາກາດຕາມເສັ້ນທາງ ຢູ່ທີ່ບ້ານທາງແຫ້ງ ເມືອງໂຂງສະໂລນ ແຂວງສາລະວັນ ເວລາ 6 ໂມງຍັງເນາະ 6 ໂມງຍັງ 2-3 ນາທີນີ້ແຫຼະ ຂອງຕອນແລງຂອງວັນອາທິດ. ຕອນແລງຂອງວັນອາທິດ ວັນທີ 23 ສິງຫາ ເດືອນສິງຫາເນາະ ເດືອນທີ 8 2026 ປີ 2026 ໄລ່ເອົາບັນຍາກາດຕາມເສັ້ນທາງ ມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ. ກົດໄລກົດແຊ ກົດຕິດຕາມໃຫ້ເນາະ. ພາບບັນຍາກາດຕອນແລງເນາະ ຂອງວັນອາທິດ ວັນທີ 23 ເດືອນທີ 8 2026 ໄລ່ເອົາພາບບັນຍາກາດຕາມເສັ້ນທາງ ມາໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເນາະ. ກົດໄລກົດແຊເດີ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເດີ. ພາບບັນຍາກາດຕາມເສັ້ນທາງ ມາໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈພະສີໂຫ ບຸນມີສິດປະເສີດໃຫ້ເດີ. FC ລາວໄທຕ່າງປະເທດ. ບັນຍາກາດຕາມເສັ້ນທາງ ໄດ້ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສີປະເສີດໃຫ້ເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເດີ. ຄລິບນີ້ກໍພະສຸຂໍລາໄປກ່ອນ ບາຍບາຍ.